ຖ່າຍອີກເທື່ອໜຶ່ງ. ສະບາຍອີກເທື່ອໜຶ່ງ ພໍ່ແມ່ພີ່ນ້ອງທຸກຄົນທີ່ຮັກແພງ ພາກັນອອກຕົນຍາດໂຍມເພິ່ນມາໄຫວ້ມາກາບວັດປ່າລີໄລ ຕັ້ງແຕ່ພຸ້ນລະ 1998 ເຄີຍມາ ຫາກໍຊິໄດ້ມາຊຸດນີ້ລະ. ເອົາ ສາທຸ ເປັນບຸນຫູບຸນຕາໃຫ້ລູກຫຼານ ຖ່າຍໄປໃຫ້ເພື່ອນໆ ພີ່ນ້ອງ ເພື່ອໃຫ້ຮູ້ ຮັບຮູ້ນຳກັນ. ແຕ່ຂ້າເພິ່ນສ້າງໃໝ່ມານີ້ ເຮົາກໍບໍ່ເຄີຍມາ ແມ່ນຫາກໍຊິໄດ້ມານີ້ລະ. ເພາະແຕ່ກີ້ປີ 1998 ມາຫັ້ນ ຍັງເປັນປ່າເປັນກະທ່ອມ ເພິ່ນກຳລັງປັ້ນຮູບ ແມ່ນອົງໃດບໍ່ລະ ກໍບໍ່ຈື່. ເພາະອົງປູ່ດຳເພິ່ນບອກ ເພາະຕອນຂ້ອຍມາ 98 ເພິ່ນຍັງກຳລັງມີພະອົງໜຶ່ງນະຕັ້ງຢູ່ນີ້. ດຽວນີ້ອົງປູ່ດຳທີ່ວ່າ ແມ່ນອົງປູ່ດຳບໍ່? ເອົາ ຂໍຖ່າຍຮູບກ່ອນເນາະ ເພື່ອໃຫ້ພີ່ນ້ອງຍາດພີ່ນ້ອງໄດ້ເບິ່ງໄດ້ເຫັນເນາະ. ດຽວເດີ ອົງປູ່ດຳເນາະ ເພິ່ນເອີ້ນ. ໂອ້ ເພິ່ນຂະຫຍາຍໃຫຍ່ຫຼາຍ ສາທຸ. ຂໍອະໄພ ຂໍຖ່າຍ ຂໍອັນເດີ. ເອົາ ນີ້ລະເພິ່ນ ໂອ້ ເພິ່ນສ້າງ ເອົາ ຂໍໄປ ໂອ້ ເບິ່ງ ຊິຖ່າຍຮູບໄປແຖວນີ້ກ່ອນ. ເອົາ ເຈົ້າໜ້າທີ່ຊິມາໄຫວ້ເດີ ພາກັນໄຫວ້ ຂໍພອນເພິ່ນຖ້າ. ຖ່າຍຮູບ ຖ່າຍຮູບມາ. ຂໍພອນທຸກຄົນ ອອກຕົນຍາດໂຍມທຸກຄົນມາ. ອັນນີ້ກໍຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນນຳກັນດອກ ເພາະວ່າກໍຄັນບໍ່ຖ່າຍກໍບໍ່ມີໃຜຮູ້ເດ້ເນາະ. ໂອ້ ເພິ່ນສ້າງ ຈະເລີນຫຼາຍດຽວນີ້ ວັດປ່າລີໄລ. ເອົາ ບັດນີ້ສາທຸ ຢູ່ດີມີແຮງສຸຂູສຸຄົນ. ໂອ້ ເພິ່ນສ້າງໃໝ່ຫຼາຍ. ເອົາ ສາທຸ. ບັດນີ້ກໍຊິໄດ້ມອດກ້ອງໄວ້ກ່ອນບັດນີ້ນະ.